ຳເຕືອນ, ວິດີໂອນີ້ສ້າງຂຶ້ນເພື່ອການສຶກສາ, ເກັບຄະແນນພາຍໃນຫ້ອງ ແລະ ເປັນການໃຫ້ຂໍ້ມູນພື້ນຖານກ່ຽວກັບສະຫະກອນເທົ່ານັ້ນ, ບໍ່ໄດ້ເຈດຕະນາລ່ວງເກີນ, ຮຽນແບບ ຫຼື ພາດພິງພາກສ່ວນທີ່ກ່ຽວຂ້ອງ. ມີຄວາມຜິດພາດປະການໃດ, ຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ໜຶ່ງ, ປະຫວັດຄວາມເປັນມາຂອງສະຫະກອນ. ສະຫະກອນແຫ່ງແລກໄດ້ດຳເນີນເກີດຂຶ້ນມາ ແລະ ມີຜົນສຳເລັດເປັນຄັ້ງແລກຂອງໂລກ ແມ່ນເກີດທີ່ເມືອງລອດເຊວ ປະເທດຝຣັ່ງເສດ, ຕັ້ງຂຶ້ນເມື່ອ ພ.ສ. 2387. ຫຼັງຈາກນັ້ນກໍມີການສ້າງຕັ້ງອີກຫຼາຍໆສະຫະກອນທີ່ສ້າງຂຶ້ນມາຈົນຮອດປັດຈຸບັນ. ຈຸດປະສົງການສ້າງຕັ້ງສະຫະກອນ. ໜຶ່ງ, ໃຫ້ຊ່ວຍດ້ານການໃຊ້ເງິນຢ່າງມີການວາງແຜນ. ສອງ, ໃຫ້ຊ່ວຍຜູ້ທີ່ມີຄວາມທຸກຈົນຂອງມະນຸດໃຫ້ໃຊ້ຊີວິດໄດ້ງ່າຍຂຶ້ນ. ສາມ, ໃຫ້ຊ່ວຍການຊອກຫາແຫຼ່ງທຶນທີ່ງ່າຍຂຶ້ນ. ສີ່, ການຮັບຝາກ ແລະ ການກູ້ຢືມຂອງສະມາຊິກໃຫ້ມີຄວາມວ່ອງໄວ ແລະ ປອດໄພ. ປະໂຫຍດທີ່ສະມາຊິກຈະໄດ້ຮັບ. ໜຶ່ງ, ເຮັດໃຫ້ສະມາຊິກມີແຫຼ່ງເງິນກູ້ທີ່ມີອັດຕາດອກເບ້ຍທີ່ຕ່ຳ. ສອງ, ສະຫະກອນລວບລວມຜະລິດຕະພັນການບໍລິການໃຫ້ກັບສະມາຊິກ. ສາມ, ບໍລິການຮັບຝາກທີ່ມີຄວາມປອດໄພ ແລະ ສະດວກສະບາຍ. ສີ່, ໄດ້ຮັບການສຶກສາອົບຮົມກ່ຽວກັບການກູ້ຢືມ ແລະ ການຮັບຝາກ. ຫ້າ, ມີລາຍການອື່ນໆ, ຫຼັກການ ແລະ ວິທີການຂອງສະຫະກອນ. ໃຈເດ້ ໄປຢືມເງິນຢູ່ທະນາຄານ ດອກເບ້ຍບັກສູງ ບັກຫຼາຍຂັ້ນຕອນ ອະນຸມັດຫັ້ນອະນຸມັດນີ້ ຫຍຸ້ງຍາກແທ້ວ່າ. ໂອ້ ຊິອຸກໃຈຫຍັງນະ ດຽວເຮົາມີຊອກວິທີອອກໃຫ້ແລ້ວ ເຮົາຊອກໄປຖາມໝູ່ຄູ່ໃຫ້ ໄປໆ ໄປໆ. ທຳມະຊາດນີ້ງາມຫຼາຍເນາະ ບ້ານເຮົານີ້ນະ. ເຮີ້ຍໆ ອັນນັ້ນນະ ບໍ່ແມ່ນອັນໂຍກັບເມຫວາ ທີ່ວ່າຢືນຢູ່ຫັ້ນນະ ແມ່ນບໍ່? ແມ່ນເພິ່ນບໍ່? ແມ່ນບໍ່? ໄປ ໄປໆ ເຮົາໄປທັກທາຍສະບາຍດີເພິ່ນເນາະ. ໄປ ເອົາ ສະບາຍດີ. ເປັນແນວໃດດຽວນີ້ ເຮົາບໍ່ເຫັນດົນໆແລ້ວ ສະບາຍດີຢູ່ບໍ່? ສະບາຍດີຢູ່. ເອົ້າ ເອື້ອຍ ໂຕເປັນຫຍັງໂຕຄືເຮັດໜ້າເສົ້າແທ້? ລອງເວົ້າມາໃຫ້ເຮົາຟັງເບິ່ງດູ. ເຮົາສອງຄົນມີເລື່ອງອຸກໃຈໜ້ອຍໜຶ່ງ ເພາະວ່າໃນການກູ້ຢືມເງິນທະນາຄານນີ້ມັນຍາກ ຫຼາຍຂັ້ນຕອນ ອີກຢ່າງໜຶ່ງກໍດອກເບ້ຍສູງກ່ອນ ແລ້ວກໍມີຫຼັກຊັບຄ້ຳປະກັນຫຼາຍຊີ້ນະ ແລ້ວເຮົາເງິນເຮົາຊິປ້ອງກັນບໍ່ຫຼາຍ ແບບຊຸມໂຕມີວິທີແນະນຳໃຫ້ເຮົາໄດ້ບໍ່? ວິທີງ່າຍໆ ທີ່ຢືມເງິນ. ອໍ ພໍດີເລີຍ ເຮົາມີສະຫະກອນສິນເຊື່ອ ແລະ ເງິນຝາກປະຢັດ ຢູ່ແຫ່ງໜຶ່ງ ດຽວເຮົາຊິພາໂຕໄປເບິ່ງເດີ. ຄັນຊັ້ນເປັນຈັ່ງໃດ ແນະນຳເບິ່ງດູສະຫະກອນ. ໂອ້ ສະຫະກອນສິນເຊື່ອເນາະ ຖ້າເຮົາເປັນສະມາຊິກແລ້ວຫັ້ນນະ ໃນການຢືມເງິນ ແລ້ວກໍງ່າຍ ດອກເບ້ຍຕ່ຳ ແລ້ວກໍອະນຸມັດໄວຫັ້ນນະ ພາຍໃນມື້ດຽວກໍໄດ້ແລ້ວ ແລ້ວກໍເຮົາສາມາດຝາກເງິນໄດ້ ແລ້ວກໍຖ້າເຮົາເປັນອັນຫຸ້ນສ່ວນ ປາຍປີເຮົາຊິໄດ້ອັນເງິນປັນຜົນນຳໄດ໋. ໂອ້ ຄັນເປັນຈັ່ງຊັ້ນມັນກໍຊິບໍ່ຕົວະເຮົາຫວາ ທັງທີ່ດອກເບ້ຍກໍຕ່ຳ ອະນຸມັດກໍງ່າຍ. ບໍ່ຕົວະເນາະ ເພາະວ່າທະນາຄານກາງເພິ່ນຄຸ້ມຄອງ ແລ້ວກໍທຸກໆເດືອນຫັ້ນນະ ເຮົາຕ້ອງໄດ້ສົ່ງໃບລາຍງານໃຫ້ເພິ່ນ ແລ້ວກໍມີພະນັກງານເພິ່ນລົງມາຕິດຕາມນຳອີກໄດ໋. ພາໄປ ພາໄປກໍໄດ້. ໄປໆ ຊັ້ນນະ ຈະໄດ້ພາເພິ່ນພາກິນເຂົ້າທ່ຽງກໍໄດ້ ເຮົາຈະໄປກ່ອນນະ ໄປ ໄປ ຊັ້ນນະ. ເອົ້າ ຫັ້ນເດ ພະນັກງານສິນເຊື່ອເພິ່ນຢູ່ນັ້ນ ໄປ ເຮົາໄປ. ເອົ້າ ສະບາຍດີ ເຊີນນັ່ງເລີຍເດີ. ອັນ ເຮົາສົນໃຈຢາກມາຖາມກ່ຽວກັບສະຫະກອນສິນເຊື່ອເດບິດພາປາຍານີ້ແດ່ ອັນ ເຮົາຕ້ອງເຮັດຈັ່ງໃດແດ່ ຊ່ວຍແນະນຳແດ່. ອໍ ກ່ຽວກັບສະຫະກອນສິນເຊື່ອບໍ? ຊັ້ນມີແຕ່ວ່າໃຫ້ພວກເຈົ້າໄປປະກອບເອກະສານນີ້ມາເນາະ ແລ້ວເປັນຈັ່ງໃດດຽວເຮົາຈະບອກຕື່ມເລື່ອງລາຍລະອຽດເນາະ. ລາຍລະອຽດກໍມີວ່າສະຫະກອນສິນເຊື່ອນີ້ນະ ມັນເປັນແບບວ່າ ສະຫະກອນແມ່ນການຈັດຕັ້ງທຸລະກິດລວມໝູ່ຂອງຜູ້ປະກອບທຸລະກິດຂະໜາດນ້ອຍ ເຊັ່ນ ຊາວກະສິກອນ, ຊາວຊ່າງຫັດຖະກຳ, ຊາວການຄ້າຂາຍ ແລະ ຜູ້ປະກອບອາຊີບອື່ນໆ ທີ່ສະໝັກໃຈສ້າງຕັ້ງສະຫະກອນຂຶ້ນ ເພື່ອຈຸດປະສົງໃນການຮ່ວມທຶນຊ່ວຍເຫຼືອເຊິ່ງກັນແລະກັນ ທາງດ້ານທຶນຮອນ, ປະສົບການ ແລະ ເຕັກນິກໃນການດຳເນີນທຸລະກິດ, ການຜະລິດ, ການຄ້າ ຫຼື ການບໍລິການ ເພື່ອບັນລຸຜົນໃນກິດຈະກຳຂອງຕົນ, ລວມທັງຮັບປະກັນທາງດ້ານສະຫວັດດີການທາງສັງຄົມລະຫວ່າງສະມາຊິກ ແລະ ຄອບຄົວ. ວ່າດ້ວຍສະຫະກອນ, ອີງຕາມກົດໝາຍວ່າດ້ວຍລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 02/ສພຊ ລົງວັນທີ 6 ພຶດສະພາ 2003. ອີງຕາມກົດໝາຍວ່າດ້ວຍວິສາຫະກິດ ສະບັບເລກທີ 11/ສພຊ ລົງວັນທີ 9 ພະຈິກ 2005. ອີງຕາມການສະເໜີຂອງລັດຖະມົນຕີວ່າການກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 1293/ອຄ ລົງວັນທີ 27 ເດືອນ 7 2007. ດຳລັດສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການສ້າງຕັ້ງ ແລະ ການເຄື່ອນໄຫວການຄຸ້ມຄອງສະຫະກອນຢູ່ ສປປ ລາວ ເພື່ອເຮັດໃຫ້ຜູ້ປະກອບທຸລະກິດລວມໝູ່ຂະໜາດນ້ອຍມີແຮງຮ່ວມສູນ ຮ່ວມມືເຊິ່ງກັນແລະກັນ ເຕີບໂຕ ແລະ ຂະຫຍາຍໂຕ ກາຍເປັນຜະລິດຕະພັນສິນຄ້າ ສ້າງລາຍໄດ້, ປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ລັດສົ່ງເສີມນະໂຍບາຍການສ້າງສະຫະກອນແບບຍືນຍົງ ດ້ວຍມາດຕະການປະຕິບັດຕົວຈິງທີ່ມີປະໂຫຍດ ແລະ ປະສິດທິຜົນ ເພື່ອສ້າງທຸກເງື່ອນໄຂ ແລະ ໂອກາດທີ່ດີໃຫ້ແກ່ກັບການດຳເນີນທຸລະກິດຂອງຜະລິດຕະພັນ ຫຼື ການບໍລິການຂອງສະຫະກອນ, ສະມາຊິກ ແລະ ຄອບຄົວຂອງສະມາຊິກໃນດ້ານຕ່າງໆ ມີດັ່ງນີ້: ໜຶ່ງ, ສ້າງເງື່ອນໄຂໃຫ້ມີຄວາມສາມາດແຂ່ງຂັນ ແລະ ເຂົ້າເຖິງຕະຫຼາດໄດ້. ສອງ, ສ້າງເງື່ອນໄຂອຳນວຍຄວາມສະດວກເພື່ອຊ່ວຍເຫຼືອດ້ານຕ່າງໆ ເຊັ່ນ ດ້ານທຶນຮອນ, ດ້ານໃຫ້ສິນເຊື່ອ, ດ້ານການຈັດສັນນຳໃຊ້ທີ່ດິນ, ດ້ານພາສີອາກອນ, ດ້ານການສົ່ງເສີມການໃຊ້ວິທະຍາສາດເຕັກໂນໂລຢີແບບໃໝ່. ສາມ, ກໍ່ສ້າງພື້ນໂຄງລ່າງທີ່ຈຳເປັນ, ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ. ສີ່, ໂຄສະນາ ແລະ ເຈາະຕະຫຼາດທັງພາຍໃນ ແລະ ຕ່າງປະເທດ. ແລະ ທັງນັ້ນເອງ, ເງື່ອນໄຂຂອງການຈະເປັນສະມາຊິກສະຫະກອນຕ້ອງມີເງື່ອນໄຂດັ່ງນີ້: ໜຶ່ງ, ບໍ່ແມ່ນນິຕິບຸກຄົນ, ເວັ້ນເສຍແຕ່ສະມາຊິກຂອງບາງປະເພດສະຫະກອນເທົ່ານັ້ນ. ສອງ, ບໍ່ມີໜີ້ສິນຫຼາຍກວ່າຊັບສິນ ຫຼື ລົ້ມລະລາຍ. ສາມ, ເປັນພົນລະເມືອງມີອາຍຸ 18 ປີຂຶ້ນໄປ ແລະ ບໍ່ເປັນຄົນໃບ້ບ້າເສຍຈິດ. ການກຳນົດເງື່ອນໄຂອື່ນໆ ເຊັ່ນ ອາຊີບ ແລະ ຈຳນວນຂອງຜູ້ສະໝັກແມ່ນຂຶ້ນກັບການຕົກລົງ ແລະ ປະເພດຂອງສະຫະກອນນັ້ນໆ. ແລະ ທີ່ສຳຄັນ, ໜ້າທີ່ຂອງສະຫະກອນມີດັ່ງນີ້: ໜຶ່ງ, ເຕົ້າໂຮມບັນດາສະມາຊິກເຂົ້າສູ່ການຈັດຕັ້ງດຽວກັນ. ສອງ, ປະສານງານ ແລະ ຍາດແຍ່ງການຊ່ວຍເຫຼືອນຳພາພາກສ່ວນອື່ນໆ ພ້ອມທັງໃຫ້ບໍລິການແກ່ປະຊາຊົນ, ໂດຍສະເພາະສະມາຊິກໃນທ້ອງຖິ່ນຂອງຕົນ. ສາມ, ປົກປ້ອງຜົນປະໂຫຍດອັນຊອບທຳຂອງບັນດາສະມາຊິກໃນສາຍພົວພັນດ້ານທຸລະກິດການຜະລິດ ຫຼື ການບໍລິການກັບບຸກຄົນພາຍນອກ. ສີ່, ໃຫ້ການອຸ້ມຊູຊ່ວຍເຫຼືອ ແລະ ສົມຜົນປະໂຫຍດຕ່າງໆຂອງສະມາຊິກພາຍໃນສະຫະກອນ. ຫ້າ, ໃຫ້ສະຫວັດດີການສັງຄົມແກ່ສະມາຊິກ ແລະ ຄອບຄົວຂອງສະມາຊິກ ຕາມຄວາມສາມາດຕົວຈິງ. ຫົກ, ໄກ່ເກ່ຍຂໍ້ຂັດແຍ່ງດ້ານກິດຈະການການຜະລິດ ແລະ ການບໍລິການລະຫວ່າງສະມາຊິກດຽວກັນ. ເຈັດ, ຊ່ວຍເຫຼືອ ຫຼື ສະໜອງຄວາມຮູ້ດ້ານວິຊາການ ຫຼື ຂໍ້ມູນຂ່າວສານຕ່າງໆ ດ້ານຜະລິດຕະພັນ ແລະ ການບໍລິການທີ່ກ່ຽວຂ້ອງໃຫ້ແກ່ສະມາຊິກ. ແລະ ຍັງມີອີກຫຼາຍໆຢ່າງທີ່ສະຫະກອນມອບໃຫ້ກັບບັນດາສະມາຊິກອີກດ້ວຍ. ໂອ້ ຈົນແລ້ວບໍ່ແຮງແລ້ວເຈົ້າຈຶ່ງມາເນາະ. ເອົ້າ ເປັນຈັ່ງໃດ ສະຫະກອນພັດທະນາຊັບສິນໄດ້ຢູ່ຫວາ? ໂອ້ ມີຄວາມເປັນໄປໄດ້ໃດ໋ ເຮົາໄດ້ຮັບຮອງມາຈາກທະນາຄານແຫ່ງ ສປປ ລາວນະ ມີຄວາມໜ້າເຊື່ອຖືຢູ່ໃດ໋. ຂັ້ນຕອນມີຫຍັງຕໍ່? ເດີ ມີແຕ່ເຮົາໄປກອກເອກະສານຕົວນີ້ ແລ້ວເຮົາກໍໄປສົ່ງເພິ່ນ ວ່າເພິ່ນຊິອະນຸມັດບໍ່. ໄປ ໄປ ເຮົາຊັ້ນເຮົາໄປກອກເອກະສານແລ້ວເຮົາຈັ່ງໄປສົ່ງເພິ່ນ. ໄປ ໄປຫິວເຂົ້າແລ້ວ ໄປເມືອ ໄປ ໄປ. 2000 years later. ຫຼັງຈາກເຂົ້າເປັນສະຫະກອນ ແລະ ສິນເຊື່ອເງິນຝາກປະຢັດແລ້ວ ຊີວິດເຮົາກໍດີຂຶ້ນຫຼາຍ. ຖ້າມີເງິນອີກຢ່າງໜຶ່ງ ເພິ່ນກະໄປຮັບຫຸ້ນສ່ວນ. ຫຼັງຈາກເຂົ້າເປັນສະຫະກອນແລ້ວ ເພິ່ນກໍມີເງິນປັນຜົນໃຫ້ທຸກໆທ້າຍປີຂອງແຕ່ລະປີຢູ່ເລື້ອຍໆ. ຫຼັງຈາກທີ່ເຮົາເຂົ້າເປັນສະມາຊິກຂອງສະຫະກອນສິນເຊື່ອ ແລະ ເງິນຝາກປະຢັດ, ຊີວິດການເປັນຢູ່ຂອງເຮົາກໍດີຂຶ້ນ. ຄັນເຮົາຂັດສົນເລື່ອງການເງິນ, ເຮົາກໍສາມາດໄປກູ້ຢືມໄດ້ຢ່າງສະບາຍ ແລະ ງ່າຍ, ດອກເບ້ຍກໍຕ່ຳ. ຖ້າເຮົາຈະໄປຝາກກໍງ່າຍເຊັ່ນກັນ. ອີກຢ່າງໜຶ່ງ, ທາງສະຫະກອນກໍໃຫ້ບໍລິການທີ່ດີ ແລະ ເປັນກັນເອງ ແລະ ເຮັດໃຫ້ຊີວິດການເປັນຢູ່ຂອງເຮົາດີຂຶ້ນຫຼາຍ. Roxanne, Roxanne, all she wanna do is party all night. Goddamn, Roxanne, never gonna love me, but it's alright. She think I'm an asshole, she think I'm a player. She keep running back though, only 'cause I pay her. Roxanne, Roxanne, all she wanna do is party all night. Met her at a party in the hills, yeah. She just wanna do it for the thrill, yeah. Shorty drive a poodle with no top. But if I throw this money, she gon' drop. Ay, she don't wait in line.